ນະມັດສະການ. ມື້ນີ້ກໍຈະພາມາລົງທະບຽນເຂົ້າຮັບໃບປະກາດວິລິຄຸສົງອົງຕື້ເນາະ. ໃຫ້ເຮົາເຂົ້າມາທີ່ໂຕນີ້ເດີ ເຂົ້າມາທີ່ເວັບໄຊນີ້ ongtui-tdc.edu.la/registration ເນາະ index ຫຼືເຂົ້າໄປຕາມ QR code ກໍໄດ້. ເວລາເຮົາເຂົ້າມາແລ້ວ ເຮົາກໍຈະເຫັນໜ້ານີ້. ໜ້ານີ້ກໍຖືວ່າໜ້າທຳອິດເນາະ ໜ້າການລົງທະບຽນ ກໍນັບຖອຍຫຼັງເນາະ ວັນທີ 38 ຍັງອີກ 38 ວັນ ຮອດວັນທີ 11 ເດືອນພະຈິກ ເດືອນ 11 ວັນທີ 11 ເດືອນ 11 ຮັບໃບປະກາດ. ສຳລັບຜູ້ທີ່ບໍ່ທັນລົງທະບຽນ ກໍລົງທະບຽນໄດ້ເນາະ. ອັນນີ້ແມ່ນຜູ້ລົງທະບຽນແລ້ວ 19 ຄົນ 19 ຄົນ ທີ່ວ່າອະນຸມັດແລ້ວມີຢູ່ 18 ອົງ. ວິທີການລົງທະບຽນນີ້ແມ່ນໃຫ້ເຮົາເຂົ້າມາທີ່ໜ້ານີ້ແຫຼະ ແລ້ວກໍກົດປຸ່ມນີ້ ລົງທະບຽນ ລົງທະບຽນຕອນນີ້ ຫຼືວ່າລົງທະບຽນດຽວນີ້ ເຮົາກໍກົດປຸ່ມ ກໍຈະມາໜ້າ register ເນາະ ລົງທະບຽນຮັບໃບປະກາສະນີຍະບັດ. ອັນນີ້ກໍໃຫ້ເຮົາໃສ່ຊື່ເຮົາໄປເນາະ ຊື່ພາສາລາວ. ໂຕນີ້ເລືອກສາຂາວິຊາຮຽນ ຜູ້ໃດທີ່ຮຽນສາຂາໃດ ປີໃດເນາະ ກໍເລືອກເອົາ. ປີການສຶກສາສົກຮຽນ 2025 ຖ້າອົງໃດຈົບສົກຮຽນໃດກໍລົງທະບຽນສົກຮຽນນັ້ນເນາະ ເຊັ່ນ 2024 2023 2022 ກໍເລືອກຕາມສາຍ ແລ້ວກໍເລືອກສົກຮຽນ. ເພາະວ່າການລົງທະບຽນນີ້ແມ່ນຮັບໃບປະກາດນີ້ຈະ ນັກສຶກສາທີ່ມີສິດລົງທະບຽນນັບຕັ້ງແຕ່ປີ 2020 ມາຫາ 2025 ເນາະ ສາມາດລົງທະບຽນເຂົ້າຮັບໃບປະກາດໄດ້ເບິດເລີຍ. ເຖິງແມ່ນວ່າຈະເຊັນເອົາໃບປະກາດໄປແລ້ວກໍຕາມເນາະ ແຕ່ວ່າຖ້າຢາກມາເຂົ້າຮ່ວມພິທີໃນການຮັບໃບປະກາດ ຫຼືວ່າໃນການເຂົ້າຮັບໃບປະກາສະນີຍະບັດນຳລຸ້ນນ້ອງປີ 2025 ນີ້ ຫຼືວ່າລຸ້ນສຸດທ້າຍ ປີ 2024 23 22 21 20 ນີ້ ສາມາດລົງທະບຽນໄດ້ເບິດເດີ. ໂຕນີ້ກໍລົງໄປໃສ່ອີເມວ ໃສ່ອີເມວເຈົ້າຂອງເຂົ້າໄປເດີ. ໂຕນີ້ກໍໃສ່ເບີໂທເຈົ້າຂອງໄປເພື່ອຈະໄດ້ຕິດຕໍ່. ສຳລັບຂໍ້ມູນການຊຳລະຄ່າລົງທະບຽນ ໃຫ້ເຮົາກົດ copy ເອົາລະຫັດຜ່ານໂຕນີ້ copy ເອົາລະຫັດທະນາຄານເນາະ ແລ້ວກໍກົດ ຫຼືວ່າກົດ copy ໃສ່ນີ້ເລີຍ ແລ້ວກໍໄປ paste ໃສ່ BCL One ເລີຍ. ຫຼັງຈາກນັ້ນກໍບັນທຶກໜ້າຈໍທີ່ລົງທະບຽນແລ້ວ ທີ່ຈ່າຍຄ່າລົງທະບຽນແລ້ວ ມາໃສ່ຕົງນີ້. ອື່ນໆກໍເພີ່ມຮູບນັກສຶກສາກ່ອນ. ຮູບນັກສຶກສານີ້ ຖ້າເປັນໄປໄດ້ນີ້ ເອົາຮູບທີ່ເປັນພື້ນຫຼັງເນາະ ເປັນພື້ນຫຼັງ ຮູບທີ່ເຮົາເອົາພື້ນຫຼັງອອກແລ້ວ ພື້ນສີຂາວ ມັນຈັ່ງຈະເປັນລະບຽບ. ຂະໜາດສາມາດເອົາຮູບ ນີ້ ຮູບຈະເປັນຮູບແບບນີ້ ເອົາລັກສະນະຮູບແບບນີ້ PNG ກໍໄດ້ເນາະ JPEG ກໍໄດ້ ກໍອັບໂຫຼດເຂົ້າໄປ ບໍ່ໃຫ້ໄຟລ໌ຮູບໃຫຍ່ເກີນໄປເດີ ບໍ່ໃຫ້ເກີນ 5 ເມັກເນາະ ກຳນົດໄວ້. ໂຕນີ້ແມ່ນແຄປໜ້າຈໍການຈ່າຍຄ່າລົງທະບຽນນະ ແຄປໜ້າຈໍມາ ເຊັ່ນ ໜ້າຈໍການຈ່າຍເນາະ. ອັນນີ້ອາຈານເອົາ QR code ໃສ່ທົດລອງເບິ່ງ ຕົວຢ່າງຊື່. ທີ່ຈິງແລ້ວເຮົາຕ້ອງເອົາອັນນັ້ນ ໜ້າຈໍການຈ່າຍ. ຫຼັງຈາກເຮົາຕ້ອງລົງທະບຽນ ເຮົາກໍກົດກອກຂໍ້ມູນ ກວດຂໍ້ມູນເບິ່ງເບິດ ແລ້ວກໍກົດເລີ່ມລົງທະບຽນ ຫຼືວ່າສົ່ງລົງທະບຽນ. ຖ້າມັນເກີດແນວນີ້ error ຂຶ້ນມານີ້ ອາດຈະມີສ່ວນໃດສ່ວນໜຶ່ງຊ້ຳກັນ ມັນເລີຍລົງບໍ່ໄດ້ເນາະ. ບາງເທື່ອກໍເບີໂທບໍ ບາງເທື່ອເອົາເບີໂທຄົນອື່ນລົງທະບຽນນະ ບໍ່ເອົາເບີໂທເຈົ້າຂອງເອງລົງທະບຽນ. ອັນນັ້ນອາດຈະ ເມື່ອກີ້ນີ້ລົງບໍ່ໄດ້ ກໍອາດຈະເປັນນຳເບີໂທທີ່ອາຈານໃສ່ຫັ້ນ ເປັນເບີໂທທີ່ມີແລ້ວຢູ່ໃນຖານຂໍ້ມູນ ເພາະວ່າອາຈານເຄີຍເອົາເບີໂທອາຈານໃສ່ລົງໄປແລ້ວ ເພາະວ່າອັນເປັນແອດມິນເນາະ ແອດມິນກໍຈະມີເບີໂທຕົວນັ້ນ. ໃນສ່ວນນີ້ກໍມີແຕ່ວ່າໃຫ້ເຮົາປ່ຽນເບີໂທໃໝ່ ຈົນອາຈານຈະປ່ຽນເປັນ ລອງເບິ່ງ ບາງເທື່ອກໍອີເມວຊ້ຳ ເບີໂທຊ້ຳ ມັນກໍຈະບໍ່ອະນຸມັດ. ນີ້ຖືວ່າອະນຸມັດແລ້ວເນາະ ອະນຸມັດແລ້ວ ເຮົາຈະໄດ້ອັນ student code ມາ ຫຼືວ່າລະຫັດລົງທະບຽນ ເພື່ອຈະໄດ້ໄປຕິດຕາມເບິ່ງວ່າ ການທີ່ເຮົາລົງທະບຽນນີ້ຜ່ານແລ້ວບໍ່ເນາະ. ອັນນີ້ແມ່ນກໍຂໍ້ມູນລາຍລະອຽດເນາະ ໃນການທີ່ຈະເຂົ້າຮັບໃບປະກາດ ປະກາສະນີຍະບັດ ຂໍ້ມູນລາຍລະອຽດໃນຕົງນີ້. ນີ້ກໍຕ້ອງອ່ານເບິ່ງເນາະ ມີບັດປະຈຳຕົວບໍ່ ມີບັດຢືນຢັນວ່າ ຮູບຖ່າຍ 3x4 ເນາະ ແຕ່ວ່າຂຽນຜິດ 4x6 3x4 ເນາະ ລືມໄປ ມາສອງຮູບ. ແລ້ວກໍອັນນີ້ແມ່ນຖືວ່າຕອນນີ້ເຮົາລົງທະບຽນສຳເລັດແລ້ວ ເຮົາໄດ້ລະຫັດຕົວນີ້ມາ ໃຫ້ເຮົາບັນທຶກລະຫັດຕົວນີ້ໄວ້ເດີ ບັນທຶກລະຫັດຕົວນີ້ໄວ້ ຫຼືເບີໂທ ອີເມວກໍໄດ້ເນາະ. ຖ້າເຮົາບໍ່ຈຳລະຫັດຜ່ານບໍ່ໄດ້ ໃຫ້ເຮົາມາກວດສອບ ເອີ້ນວ່າກວດເບິ່ງສະຖານະນີ້ແມ່ນການລົງທະບຽນຂອງເຮົານີ້ຜ່ານແລ້ວບໍ່ ເພິ່ນອະນຸມັດແລ້ວບໍ່. ເຮົາກໍເອົາລະຫັດມາໃສ່ນີ້ ກົດເບິ່ງ ສະຖານະຂອງເຮົາກໍຈະຢູ່ໃນລໍຖ້າການອະນຸມັດນະ ຫຼັງຈາກທີ່ລົງທະບຽນມາແລ້ວນະ. ກໍຖ້າລົງທະບຽນແລ້ວປຶບ ເພິ່ນເບິ່ງອະນຸມັດຂໍ້ມູນຖືກຕ້ອງແລ້ວ ກໍຈະໄດ້ອະນຸມັດໃຫ້ເຮົາໝັ່ນທ່ຽວເອົາລະຫັດມາກວດເບິ່ງຢູ່ໃນນີ້ນະ. ດຽວຈະເຂົ້າເບິ່ງອັນທີ່ລະຫັດທີ່ອະນຸມັດແລ້ວ ມັນຈະເປັນແນວໃດເນາະ. ເອົາຕໍ່ສຳລັບຜູ້ທີ່ລົງທະບຽນແລ້ວເນາະ ລົງທະບຽນແລ້ວມາກວດສອບສະຖານະເຈົ້າຂອງວ່າລົງທະບຽນຜ່ານຫຼືບໍ່ນະ ໃຫ້ເຮົາກົດມາທີ່ກວດສອບສະຖານະ ແລ້ວເອົາລະຫັດທີ່ເຮົາໄດ້ຕອນເຮົາລົງທະບຽນນະມາໃສ່ ລະຫັດທີ່ເຮົາໄດ້ຈາກການລົງທະບຽນມາໃສ່ ແລ້ວເຮົາກໍຈະມາກວດສອບເບິ່ງ. ອັນນີ້ຖືວ່າອະນຸມັດແລ້ວເນາະ ຖ້າຂຶ້ນແບບນີ້ວ່າສະແດງວ່າອະນຸມັດແລ້ວນະ ອະນຸມັດແລ້ວ ເຮົາກໍມີແຕ່ຈຳລະຫັດຕົວນີ້ແຫຼະໄວ້ເນາະ ລະຫັດລົງທະບຽນ ຫຼືວ່າລະຫັດນິສິດ ກໍຖືວ່າສຳເລັດເນາະ ຖ້າເພິ່ນອະນຸມັດແລ້ວ. ມີຫຍັງບໍ່ເຂົ້າໃຈ ຫຼືວ່າຢາກສອບຖາມຫຍັງກໍຄອມເມັນໄດ້ ຖາມໄດ້ຢູ່ໃນກ້ອງຄລິບນີ້ແຫຼະ ກ້ອງວິດີໂອນີ້.